ເອົາ ສະບາຍດີ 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 FC ຜູ້ທີ່ມັກຮັກການກະເສດ. ພົບກັນເຊັ່ນເຄີຍກັບບັນຍາກາດຍາມເຊົ້າໆ ໃນບັນຍາກາດໝອກ ກ່ອນຈະໄປສູ່ວຽກສູ່ງານ. ມື້ນີ້ໝອກຖືວ່າຫຼາຍເປັນພິເສດເນາະ. ມື້ນີ້ມາເຮັດກິດຈະກຳຍາມເຊົ້າໆ ອອກກຳລັງກາຍໜ້ອຍໜຶ່ງ ກ່ອນຈະໄປສູ່ວຽກສູ່ງານ. ມາກົນມັນໃຫ້ພໍ່ຄ້າແບ້ເພິ່ນ ເນື່ອງຈາກວ່າມັນລາຄາຕົກຕ່ຳ ກິໂລ 1000 ກີບ ພີ່ນ້ອງເອີຍ. ກໍເລີຍຂາຍໃຫ້ພໍ່ຄ້າແບ້ຊະມື້ນີ້ນະ. ເພິ່ນມາຮັບເອົາເຖິງທີ່ເລີຍນີ້ ຂໍແຕ່ວ່າຈັບຈົກຈັບສ່ວນມານີ້ ແລ່ນນຳກົ້ນນີ້ ປຶງເຊິ່ງປຶງເຊິ່ງຢູ່ເນາະ. ຈະເປັນການເສີມມັນຕອນເຊົ້າ ແບບງ່າຍໆ ບໍ່ໄດ້ຕັດຫຍອກຕັດຫຍ້າໃຫ້ກິນ. ລໍຖ້າກິນໂຕໃດກະ ກິນທັງຫຍ້າ ແລ້ວກະກິນທັງມັນເນາະ. ວິທີການແກ້ໄຂມັນທີ່ຕົກລາຄາຕ່ຳ ລາຄາຕ່ຳໃນໄລຍະປີຜ່ານມາ, ປີນີ້ອ້າຍບ່າວເພັດກະບໍ່ໄດ້ຂາຍເນາະ, ເອົາໃຫ້ສະມາຊິກ ໃຫ້ພໍ່ຄ້າແບ້ນີ້ຊື້ ລາຄາເປັນກັນເອງ. ບາງທ່ານມີງົວ ມີຄວາຍ ມີໝູ ກໍເອົາໃຫ້ກິນໂລດພີ່ນ້ອງເອີຍ. ຕຸ້ຍດີເດີພີ່ນ້ອງເດີ. ພຸ້ນ ອັນນັ້ນພຸ້ນ ໄປຮອດພຸ້ນ ແມ່ນໝົດນີ້ນະເນາະ. ຍາມຝົນປົ່ງຂຶ້ນມາ ອ້າຍບ່າວເພັດຕັດ ແລ້ວກະປົ່ງຂຶ້ນມາແລ້ວ ເພິ່ນກະກິນ. ພຸ້ນ ພິກໄປທາງນັ້ນອີກເນາະ. ຖືວ່າອາຫານຕຸນໄວ້ຍາມແລ້ງ. ປີນີ້ຈະເປັນແນວໃດ ບັນຍາກາດຍາມແລ້ງ. ຫຼັງຈາກເພິ່ນກິນແລ້ວ ບາງໂຕເພິ່ນກໍໄປກິນໃບໄມ້ຕື່ມເນາະ. ເຮົາເສຍກົ້ນໃຫ້ຂາຍພໍ່ຄ້າກະໂລໜຶ່ງ 1000 ກີບ ຊົ່ວຊິໄດ້ກຸ້ມເຟີຖ້ວຍໜຶ່ງກະ 70 ພັນ 60 ພັນ 70 ພັນ. ເຜີໆມີນ້ຳດື່ມອີກ ມີເປັບຊີພ້ອມ ມີຂະໜົມປາຕັງໂກມາຕື່ມ ຕົກເປັນ 70-80 ເນາະ. ຊົ່ວຊິໄດ້ມັນ 60-70 ກິໂລນີ້ ຕໍ່ເຟີຖ້ວຍໜຶ່ງ ຕໍ່ນ້ຳກວດໜຶ່ງ ບໍ່ທຳມະດາ ຕາມພາສາຄົນກະເສດເຮົາ ຖ້າເອົາໄປປ່ຽນເປັນນ້ຳເງິນເນາະ. ສະນັ້ນເຮົາເອົາໃຫ້ມູນໄສ້ເປັນປະໂຫຍດຈະດີກວ່າ. ໂປຣຕີນກໍສູງພີ່ນ້ອງເດີ ປະເພດທາດແປ້ງນີ້ບໍ່ມີບັນຫາເນາະ ຖ້າຫາກທາງອອກທາງແກ້ເຮົາ. ເພິ່ນກິນແລ້ວເພິ່ນກະຫຼາຍໂຕ. ເອົາ ມື້ນີ້ອຳລາພາຈາກບັນດາທ່ານ ດ້ວຍບັນຍາກາດທີ່ໝອກປົກຄຸມໄປທົ່ວບໍລິເວນອານາຈັກສີຂຽວຂອງອ້າຍດາວເພັດເນາະ. ມື້ແລງຈະອັບເດດກັນໃໝ່ເປັນອັນໃດຫັ້ນ ຕິດຕາມເບິ່ງນຳກັນ ຊາວກະສິກອນກັນເນາະ. ບຸກກ່ຽວເຂົ້າໄຮ່ ກ່ຽວເຂົ້ານາ ຍາດແຍ່ງ ເອົາຜົນລະປູກ ໃຜໆກະກ່ຽວ. ຄົນງານກະບໍ່ມີ ຂ້ອນຂ້າງບໍ່ມີ. ສະນັ້ນຄອບຄົວ ຫຼືວ່າຍາດຕິພີ່ນ້ອງຊ່ວຍກັນເອງ. ບາງທ່ານກະມີເງື່ອນໄຂໄຮ່ນາທີ່ໃຫຍ່ ກະເອົາລົດກ່ຽວເອົາ ກະສຳບາຍໄປໜ້ອຍໜຶ່ງ. ແຮງງານກະ 200,000 ກະບໍ່ມີໃຜໄປລະດຽວນີ້ເນາະ. ແຕ່ວ່າພືດທັນຍາຫານຜົນຜະລິດນີ້ຂ້ອນຂ້າງຕົກຕ່ຳພີ່ນ້ອງ. ເອົາ ແນວໃດກະ ອັດຕະໂທ ອັດຕະໂນນາໂຖເດີພີ່ນ້ອງເດີ. ຕົນເປັນທີ່ເພິ່ງຂອງຕົນເນາະ. ຄ່ອຍເຮັດຄ່ອຍໄປ ມັນກະຊິແລ້ວດອກ ຕາມລະດູການ. ຝົນກະຢາກເລີ່ມໆຫ່າງລະ. ມື້ນີ້ອວຍໄຊໃຫ້ພອນພວກທ່ານຈົ່ງມີສຸຂະພາບແຂງແຮງ. ຍາມມື້ແລງກິນເບຍແຊບໆຄືເກົ່າພີ່ນ້ອງເອີຍ. ຮັກສາສຸຂະພາບໃຫ້ດີ. ສຳລັບມື້ນີ້ ອ້າຍບ່າວເພັດຂໍກ່າວຄຳວ່າ ສະບາຍດີ.